ບາດນີ້ ຖາມນີ້ໃດ ຊິໄປບາດນີ້. ມຸມກ້ອງຍັງບໍ່ໄດ້ ມັນຍັງມືດຢູ່ ຫຍັບໄປພຸ້ນອີກ ຖອຍ ຖອຍ ຖອຍອີກໜ້ອຍໜຶ່ງ. ຖອຍໄກກໍບໍ່ໄດ້ຮອດແດດແລ້ວ. ທາງນີ້ ນີ້ມັນຍັງບໍ່ແມ່ນໝໍ້ທີ່ພີ່ ເຊື່ອຂ້ອຍໂລດ. ມີຫຍັງຢູ່ນີ້ເຮີ້ຍ ໂອ້ຍເນາະ ມີຫຍັງ? ຢ່າເບິ່ງ ຢ່າເບິ່ງ ຢ່າເບິ່ງ. ມີຫຍັງອີກ? ກິນບໍ່ເມຊອນ? ບໍ່ ລ້ຽງ ຍັງໜາວຢູ່ເດ້. ຮະ? ເປັນປາບໍ່? ຊິລ້ຽງໄດ໋ ນີ້ກໍໄດ້ ເອົາໂລດນະ. ລ້ຽງບໍ່ ລ້ຽງບໍ່? ມາສ່ຳນີ້ ເພິ່ນເປັນປາບໍ່ບາດນີ້? ຫຼາຍ ເອົາແລ້ວ ເອົາແລ້ວ ອັນດຽວພໍ. ລ້ຽງເນາະ. ເນາະ ເບິ່ງກໍລາຄາລະ ສີ່ ໂອ້ ໜາວດີເນາະ ເນາະ ສົມວ່າຕື່ນເຊົ້າດີເນາະນີ້ ເຢັນຈ້ອຍໆເລີຍນີ້. ເອົາ ພີ່ນ້ອງເນາະ ກໍເປີດພາບມາ ເອົາລົດມາລ້າງ ເພາະວ່າເປັນອາທິດປາຍເດ້. ຄັນວ່າຄືຄົນເສື້ອຜ້າໜ້າແພນີ້ກໍເນົ່າເບິດນະພີ່ນ້ອງເອີຍ ບໍ່ມີເວລາດູແລ. ກໍເລີຍມາສີດອັດມື້ນີ້ພີ່ນ້ອງເອີຍເນາະ. ອາກາດກໍໜາວ ມາສົ່ງທັງສອງສາວຢູ່ໂຮງຮຽນ ມາກັບທາງແມ່ນ້ອງເປວເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ມື້ນີ້ກໍທັງມີລາງວັນຈະແຈ້ງ ແລະກະມີພ້ອມທີ່ຈະເຊີໄພຣສ໌ເລີຍມື້ນີ້ເນາະ ສຳລັບທາງແມ່ນ້ອງເປວເນາະພີ່ນ້ອງເນາະ ທີ່ເຮົາແຈ້ງພີ່ແຈ້ງນ້ອງໄປມື້ວານນີ້ແຫຼະພີ່ນ້ອງເນາະ. ເພາະວ່າມີທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດ ເພິ່ນສົ່ງຂອງຂວັນ ຫຼືວ່າເປັນລາງວັນ. ດຽວເບິ່ງນຳກັນເນາະພີ່ນ້ອງເນາະ ດຽວຈະຊີ້ແຈງ ແຈ້ງພີ່ແຈ້ງນ້ອງນຳກັນເນາະ. ແລ້ວກະມື້ນີ້ເດີນທາງເດີພີ່ນ້ອງເອີຍ ເຈີກັນຢູ່ເມືອງເຊໂປນເນາະ. ຕິດຕາມວຽກງານອີກກ່ອນບາດນີ້ພີ່ນ້ອງເອີຍ ລົງມາຫຼາຍມື້ຫຼາຍວັນເລີຍ. ເຂດຂອງທາງອາເຈືອງ ທາງໜອງຮັງ ທາງບ້ານເຮືອນຊານກໍໜ້າຈະຢູ່ໃນຂັ້ນຕອນຕິດບານປະຕູບາດນີ້ ຕິດບານປະຕູ ແລ້ວກໍທາສີ ກໍແມ່ນຈົບແລ້ວພີ່ນ້ອງເນາະ. ມີຢູ່ສອງຢ່າງ ເຂດຂອງທາງເຈືອງໜອງຮັງ ແລ້ວກະຈ່າຍຄ່າຊ່າງ ແລ້ວກະຂັ້ນຕອນຕໍ່ໄປກະຍັງບໍ່ຮູ້ ອັນນີ້ພີ່ນ້ອງເນາະ ຍັງບໍ່ທັນມີ. ດຽວເຮົາມີຫຍັງເພີ່ມເຕີມຈັ່ງມາແຈ້ງ ມາພູດມາຄຸຍນຳກັນເນາະ. ເອົາ ກະມາລ້າງລົດນີ້ແຫຼະພີ່ນ້ອງເນາະ ແລ້ວຈັ່ງຊິມາຊື້ເຄື່ອງຂອງ ແລ້ວກະຊິເຂົ້າເມືອບ້ານອີກກ່ອນ ແລ້ວຈັ່ງຊິກັບອອກມາ ແລ້ວກະຈັດຖົງຍັງຊີບອີກເນາະ ທີ່ຍັງເຫຼືອຢູ່ພີ່ນ້ອງເນາະ ກະຈະຂຶ້ນໄປແຈກຈ່າຍ. ແລ້ວກະຊ່ວງປະມານວັນທີ 3 ທີ 30 ອາດຈະໄດ້ເດີນທາງລົງມາອີກພີ່ນ້ອງເອີຍເນາະ ມາສະເຫຼີມສະຫຼອງປີໃໝ່ພີ່ນ້ອງເອີຍ ຖືວ່າເປັນວັນຄອບຄົວກໍວ່າໄດ້ເນາະ. ເອົາ ດຽວເຮົາມາຖາມທາງແມ່ນ້ອງເປວກ່ອນພີ່ນ້ອງເອີຍ ເພິ່ນເປັນຈັ່ງໃດເນາະ. ອາກາດກໍໜາວ ເດ້ ນ້ຳຕາກໍຄືໄຫຼບາດນີ້. ເປັນຫຍັງນະ ຍັງບໍ່ທັນຫາຍ ນ້ຳຕາໄຫຼເດ້. ນ້ຳຕາໄຫຼເນາະ ວ່າມີເຈົ້າຂອງສະໃພ້ຫົວຊະ. ໂອ້ ເອົາໄປນັ່ງພຸ້ນວ່າ ມັນ ສະບາຍດີເດີ ນັ້ນຈັກໜ້ອຍເນາະ ຍ່າງພີ້ກ່ອນກໍໄດ້ ຍ່າງເລາະເບິ່ງຊົມວິວນີ້ກ່ອນ. ແຕ່ວ່າສຽງເຈົ້າລ້າງລົດມັນຢາກດັງແດ່ຈັກໜ້ອຍ. ຊິຕາອອກຍະ. ຄົນລົດຄືບໍ່ຄ່ອຍມີແທ້ເນາະ. ເອົາ ມັນເຊົ້າຢູ່ເດ້. ເຊົ້າໂພດບໍ່? ແມ່ນ. ໃຈຢາກໄປຕາກແດດພໍໄດ້ເຢັນຄັບ. ຮະ? ໃນໃຈຢາກໄປຕາກແດດພໍໄດ້ເຖິງເຢັນຄັບ. ຢາກຕາກແດດ ບໍ່ມີແດດໃຫ້ຕາກຄັບເນາະ. ຄືໄດ້ ແມ່ນບໍ່? ໜາວແຕ່ເຊົ້າແຕ່ສ່ຽວ. ໜາວ. ໄດ້ນັ່ງຢູ່ໃສເຮົາ? ນັ່ງນີ້ບໍ່? ຢູ່ນີ້ກໍໄດ້ ມີຫຍັງນະ. ນັ່ງກ່ອນ ຊິຖາມນີ້ ຊິເດີນທາງປະອີກໄດ໋ມື້ນີ້ນີ້. ປະກໍປະ ເຮັດໄດ້ຊະ ຕ່າງຄົນຕ່າງປະກັນເດ້. ບໍ່ຢາກຟັງແດ່ບໍ່? ຊິເລົ່າໃຫ້ຟັງກັນ. ຖອຍອີກ ຖອຍອີກ ຖອຍກ່ອນ. ໂອ້ ຕາກແດດພໍດີນີ້ນະ ໜາວນະ. ດຽວເດີ. ພໍມາບາດນີ້ ຖາມນີ້ໃດ ຊິໄປບາດນີ້. ມຸມກ້ອງຍັງບໍ່ໄດ້ ມັນຍັງມືດຢູ່ ຫຍັບໄປພຸ້ນອີກ. ຖອຍ ຖອຍ ຖອຍອີກໜ້ອຍໜຶ່ງ. ຖອຍໄກກໍບໍ່ໄດ້ຮອດແດດແລ້ວ. ຄັກແນ່ ເດີ ຄັກແນ່ແທ້ ມີຫຍັງຢູ່ນີ້ ແດດສ່ອງຕາ ຍັງ ໄດ້ແລ້ວບໍ່? ເຈົ້າບໍ່ຮ້ອນແດດບໍ່? ຈີ້ໃກ້ຫຼາຍ ນາຍເພິ່ນຊິວຢູ່ນີ້ ຍັງຢູ່ນີ້ນະ ບໍ່ຕິບໍ່? ບໍ່ຕິບໍ່ ແດດສ່ອງໜ້ານະ? ບໍ່ ມັນເປັນຈັ່ງໃດ ມັນບໍ່ງາມບໍ່? ນີ້ໆ ມາມຸມນີ້ມາ ນີ້ໆ ນີ້ມັນຍັງບໍ່ແມ່ນໝໍ້ທີ່ພີ່ ເຊື່ອຂ້ອຍໂລດ. ມີຫຍັງຢູ່ນີ້ເຮີ້ຍ? ໂອ້ຍເນາະ ມີຫຍັງ? ຢ່າເບິ່ງ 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 ເອົາ ພໍແລ້ວ ພໍແລ້ວ ໂອ້ຍເນາະ ໄວ້ໃຫ້ຫຍອກແດ່ ເຫັນວ່າກໍໄດ້. ຍັງບໍ່ໄດ້ຫຍອກບໍ່? ຍັງບໍ່ໄດ້ຫຍອກ ເອີຍເນາະ ຫຼືວ່າແນວໃດເນາະ? ດຽວຈັບມາແບບນີ້ເລີຍກໍໄດ້ຊະເນາະ ບໍ່ມີໝ່ອງວ່າເຮົາຈະໄປນັ່ງໂຕະພຸ້ນບໍ່? ນັ່ງໂຕະພຸ້ນກໍໄດ້ປະ? ໄປ ມັນຍັງບໍ່ທັນໄດ້ມີພີ່ນ້ອງມາເນາະ ໄປ ໝ່ອງນີ້ບໍ່ແມ່ນຊະເນາະ ສົງໄສບໍ່ແມ່ນໝ່ອງສະເຫຼີຍ. ສະເຫຼີຍຫຍັງ? ຈັກສະເຫຼີຍຫຍັງແຫຼະ ຊິບອກ ຊິເມືອ ຊິເດີນທາງມື້ນີ້ແຫຼະ. ເດີນທາງກໍບອກແລ້ວ ແມ່ນບໍ່? ບໍ່ ບໍ່ແມ່ນ ມັນກໍມີແນວເດັດກວ່ານີ້ຢູ່. ມີຫຍັງອີກເດັດ? ກິນບໍ່ອາເມຊອນ? ບໍ່ ລ້ຽງ ຍັງໜາວຢູ່ເດ້. ຮະ? ເປັນປາບໍ່ມັນ? ຊິລ້ຽງໄດ໋ ເອົາໂລດນະ. ອາເມຊອນຄືເຢັນແທ້ ເຈົ້າກິນຫຍັງ? ເອົ້າ ມັນກໍມີແບບບໍ່ເຢັນຢູ່. ໂອ້ ເຂົ້າມານີ້ອຸ່ນເລີຍເນາະ. ເອົ້າ ສະບາຍດີເດີ. ໃສ່ເດ້ເນາະ. ເອົາຂະໜົມນີ້ກໍໄດ້. ລ້ຽງບໍ່ ລ້ຽງບໍ່? ມາສ່ຳນີ້ ເພິ່ນເປັນປາບໍ່ມື້ນີ້? ຫຼາຍ ແນວ ອັນແນວມັນ ອັນດຽວພໍ. ລ້ຽງເນາະ. ເນາະ ເບິ່ງກໍລາຄານະ. 42 42 ນີ້ 36 ໂອເຄ 80 ພໍດີ. ເອົາ ສອງອັນໄດ້ບໍ່? ບໍ່ເອົາບໍ່? ເອົາ ເອົານ້ຳ ນ້ຳຕຸກໜຶ່ງກໍໄດ້. ນ້ຳບໍ່? ກິນນ້ຳແຕ່ເຊົ້າ. ເວົ້າຄົນລ້ຽງເນາະ. ເອົາເມືອໄວ້ກິນເດ້ ໄວ້ກິນນຳເດ້ ບໍ່ເບິດ. ເອົາຊະ ເອົານ້ຳນຳກໍໄດ້. ເອົານ້ຳຕຸກໜຶ່ງ. ບໍ່ເອົາບໍ່ພວກນ້ຳ? ນ້ຳບໍ່ເອົາບໍ່? ບໍ່. ນີ້ລ້ຽງການເດີນທາງ. ລ້ຽງ ເອົາບິນເດີ ເອົາບິນມາຂຽນ. ລຸ້ນໂຊກເດ້ນີ້ ລົດວີໂກ້ເດ້ນີ້. ໄວລຸ້ນຢູ່ບໍ່? ຫ້າຄັນພຸ້ນ. ມາ ມາ ມິກມາຂຽນ. ຮະ? ໃສ່ຊື່ນາມສະກຸນບ້ານເມືອງແຂວງເດີ ຫ້າມໃສ່ຊື່ຜິດເດ້. ເອີຍ ມີຕິ? ຂຽນເອົາ ຂຽນຢູ່ດຸ່ມໄດ້ບໍ່? ເບິດແລ້ວບໍ່? ເບິດເຂດແລ້ວບໍ່ລະ? ໄດ້ແຕ່ເຄື່ອງດື່ມ ໄດ້ແຕ່ ບໍ່ ຂ້ອຍເວົ້າຫຍອກລາວຊື່ໆ. ອໍ ອັນວ່າຊື້ນ້ຳແມ່ນບໍ່? ໂອ້ຍ ເອົາບໍ່ຊັ້ນ? ລຸ້ນແກ້ວໜຶ່ງບໍ່? ຮະ? ອໍ ນີ້ສະເພາະຊື້ແຕ່ພວກນ້ຳອັນນີ້ເນາະ. ທາງນັ້ນບໍ່ມີໂປເດ້ພີ່ນ້ອງ ຢ່າເຂົ້າໃຈຜິດເດ້. ທາງນັ້ນບໍ່ມີໂປ ທາງນີ້ກ່ຽວກັບນ້ຳຢ່າງດຽວ ຈັ່ງຊິໄດ້ລຸ້ນໂຊກ. ເອົາບໍ່ແກ້ວໜຶ່ງເຈົ້າກະ ໃຜໂທມາ. ບໍ່ ບໍ່ ອັນນັ້ນ ໄປຢ່າຫຼອກໄປ. ໂອ້ຍ ແປັບເດີ. ໃຈເດີ. ອ່ະ ຮັລໂຫຼ ຮັບໂທລະສັບກ່ອນ. ເອີຍ ນ້ອງແກະເບິ່ງຢູ່ຫາບັດນີ້ ຢູ່ ສົມລາຄາຢູ່ບໍ່? ແໜ້ນໜາແທ້ເນາະ. ຂະໜົມຫຍັງອັນນີ້ເພິ່ນຮ້ອງ? ນີ້ບໍ່? ເຂົ້າກຽບ ເຂົ້າກຽບ ເຂົ້າກຽບໂລຍຖົ່ວເຫຼືອງ. ເຂົ້າທອດເນາະ ເຂົ້າທອດ. ໃຊ່ ໂອ້ ສຽງກອບແທ້ເນາະ. ຢູ່ໄກເປັນກິໂລຊິກໍຍັງໄດ້ຍິນສຽງ ກອບນຸ້ມນອກນຸ້ມໃນໂລດເດ້. ອ່ະ ແຊບເດີ. ໃຊ່ ຫຍັງໃສ່ຕົວນີ້ນີ້? ໃສ່ສັບປະລົດ ສັບປະລົດ. ແມ່ນ. ຄືຫຍັງສັບປະລົດ? ໝາກນັດ ໝາກນັດບໍ່? ເອົາ ເຂົ້າບໍ່ກິນ ກິນຂະໜົມກ່ອນມື້ນີ້ເນາະ. ອ້າວ ແຊບຢູ່ບໍ່? ບໍ່ເວົ້າບໍ່ຫຍັງແທ້. ແຊບ ບອກວ່າແຊບຢູ່. ຊື້ມາຂາຍ ໄດ້ຂາຍບໍ່ໜ້ອຍ? ກຳແພງ. ເທົ່າໃດກໍນີ້ນະ? 36. 36,000 ອັນນີ້ພີ່ນ້ອງ. ໂຕມັນແຊບເນາະ ມັນຫຼາຍສີ. ເປັນເງິນບາດປະມານ 50 ບາດ. ອັນນີ້ເດ້ ນີ້ 40 60 ບາດພຸ້ນຈ້ະ. ຕົວນີ້ຊິແພງນີ້ຈັກໜ້ອຍ 70 ບາດ. ບໍ່ເຄີຍກິນຈັກເທື່ອເດ້. ລອງເບິ່ງ ງັດເບິ່ງກ່ອນ. ໜ້າຈໍກໍຈົນວ່າເລອະເທາະໄປເລີຍ. ກອບ. ນ້ອງຊາຍສົ່ງຄວາມສຽງຫຍັງມາເດ້? ກັບບ້ານບໍ່? ເອົາ ກໍດຽວແຈ້ງເອົາບຸນນຳກັນອີກເດີພີ່ນ້ອງເດີເນາະ. ພໍດີວ່າຢູ່ທາງວັດປ່າມະຫາວັນ ວັນທີ 28 ໃກ້ຊິມາຮອດຈອດເຖິງນີ້ພີ່ນ້ອງ ຕົງກັບວັນອາທິດ. ພໍດີວ່າທາງວັດເນາະ ຊິໄດ້ຖວາຍຫ້ອງນ້ຳ ແມ່ນເນາະ ຖວາຍຫ້ອງນ້ຳ ທາງເຈົ້າພາບສັດທາທີ່ສ້າງພີ່ນ້ອງເນາະ. ທາງຍາ ຫຼືວ່າທາງແມ່ເພັງ ເພິ່ນໄດ້ໂທມາຫາກິນນີ້ພີ່ນ້ອງເນາະ ກະວ່າທາງລູກຊຽງວ່າງກະໄປຮ່ວມງານຖວາຍເນາະ ແຕ່ວ່າຢ້ານບໍ່ໄດ້ຢູ່ນຳດອກພີ່ນ້ອງ ເພາະວ່າເຮົາຊິຂຶ້ນໄປເໜືອ ເພື່ອເດີນທາງລົງມາກະວັນທີ 30 ກໍວັນທີ 28 ນີ້ກໍຖວາຍນະພີ່ນ້ອງເນາະ. ແຕ່ວ່າທາງວັດເຮົານີ້ ທາງອັນນີ້ນີ້ ເພິ່ນຂໍແຜ່ນ້ຳພີ່ນ້ອງເນາະ ຂໍແຜ່ນ້ຳກິນ ນ້ຳຖວາຍນີ້ພີ່ນ້ອງ ເພາະວ່າທາງນ້ຳຢູ່ວັດນີ້ຂາດນ້ຳວ່າຊັ້ນເນາະ. ແລ້ວກະເພື່ອມື້ງານ ມື້ທອດຖວາຍທາງກຸຕິນີ້ ທາງຫ້ອງນ້ຳນີ້ຢ້ານນ້ຳບໍ່ພຽງພໍເນາະ ເພິ່ນກໍເລີຍໂທມາ ຢ້ານວ່າມາຂໍແຜ່ນ້ຳເນາະພີ່ນ້ອງເນາະ. ດຽວບໍ່ຊຽງກໍຊິແຈ້ງທາງກຸ່ມໃນທີມງານອີກຮອບໜຶ່ງເນາະ ຖ້າໃຜວ່າງແລ້ວກໍເຂົ້າໄປຮ່ວມທອດຖວາຍນຳກັນພີ່ນ້ອງເນາະ. ດຽວແຈ້ງເບິ່ງ ຖ້າມີໃຜເປັນເຈົ້າພາບສັດທາກໍຮ່ວມຖວາຍນ້ຳເນາະ ຄົນລະ 10 ແພັກ ຫຼືວ່າ 20 ແພັກ 30 40 ກໍວ່າກັນໄປເນາະພີ່ນ້ອງເນາະ. ຢູ່ວັດປ່າມະຫາວັນ ຂຶ້ນກັບບ້ານໂພນສິມ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ວັດທີ່ເຮົາຄຸ້ນເຄີຍ ໄປຮ່ວມສ້າງຖິ່ນຖານ ຫຼືວ່າທີ່ຮູ້ຈັກກັນມາເນາະພີ່ນ້ອງເນາະ. ນະ ກໍປະມານສ່ຳນີ້ພີ່ນ້ອງເອີຍ. ເມື່ອໃດ ເນາະ ຈະໃຫ້ໄປຮັບມື້ອື່ນ. ມື້ວັນທີ 25 ບໍ່? ມາ ນະ ເອົາໄດ້ຊະພີ່ນ້ອງເນາະ ຈັ່ງວ່າກັນ. ເປັນຈັ່ງໃດ ຝັນດີຢູ່ບໍ່ມື້ຄືນນີ້? ເມື່ອຍ ມັນຄຸດເດ້. ລືມວ່າຝັນບໍ່ຝັນ ລືມເດ້ນີ້. ຂົນຊາຍແບບເມື່ອຍເພຍ ເມື່ອຍເນາະ ຄືວ່າເພຍ ຄືແບບບໍ່ຢາກຮອດລຸກເລີຍ. ບວກກັບອາກາດໜາວແດ່ບໍ່ ຫຼືວ່າຈັ່ງໃດເນາະ? ຊິບອກວ່າຝັນ ມັນຫາຊິຝັນຢູ່ຫາ ລືມ ຕື່ນມາມັນລືມ. ເນາະ ສົງໄສລາວຊິໜາວແຮງ ເສື້ອກັນໜາວກໍບໍ່ມາ. ເຊົ້າໄດ້ເລັ່ງເພິ່ນເນາະ ເລັ່ງແລ້ວ ຕື່ນແຕ່ເຊົ້າ ໄວໆ ໄວໆ ເຂົ້າມາຢູ່ ເພາະວ່າມື້ນີ້ ຜົມກໍບໍ່ໄດ້ຫວີເລີຍ ເພາະວ່າມື້ນີ້ຢາກເລັ່ງເວລາໃຫ້ຕົວເອງໃຫ້ໄວທີ່ສຸດເລີຍມື້ນີ້ ເພາະວ່າເອົາລົດມາລ້າງແດ່ ແຕ່ກໍເຖິງເທື່ອມາຊື້ເຄື່ອງຂອງ ວ່າສິ່ງທີ່ວ່າເຮົາມອງເຫັນແດ່ນະ ເພື່ອເຂົ້າເມືອບ້ານນີ້ ກໍເພື່ອຈັດເຄື່ອງຂອງອີກນະ ມັນເວລາມັນແປັບດຽວ. ເມື່ອວານນີ້ເປີດຮ້ານຄ້າຄັ້ງແລກ ວານນີ້ກໍຖືວ່າຄຶກຄື້ນຢູ່ ໝູ່ຄູ່ເນາະ ໂອ້ ຍາດພີ່ນ້ອງແຫຼະ ແຂກຄົນເພິ່ນເດີນຜ່ານຜ່ານມາກໍແວະອຸດໜູນຢູ່ວານນີ້. ຖືວ່າຕ້ອນຮັບເປີດຮ້ານຄ້າດ້ວຍຄວາມຄຶກຄື້ນຢູ່ມື້ວານນີ້ເນາະ. ແມ່ນ. ໂອ້ຍເນາະ ຂອບໃຈຫຼາຍໆເດີພີ່ນ້ອງເດີເນາະ ບ້ານໃກ້ເຮືອນຄຽງເຮົາພີ່ນ້ອງເນາະ ຜ່ານໄປຜ່ານມາ ແລ້ວກໍແວະກັບທາງຜູ້ໃຫຍ່ເພິ່ນແຮກໝານໃຫ້ກ່ອນເປີດອີກ ກໍເລີຍໝານເນາະ. ເອົາຊະເນາະ ທາງບໍ່ຊຽງກະຈະມາ ບອກທາງແມ່ນ້ອງເປວກ່ອນມື້ນີ້. ບອກຫຍັງເດ້ ເຫັນບອກແຕ່ເຫິງ. ຊິເດີນທາງຂຶ້ນໄປເໜືອ. ໂອ້ຍເນາະ ກໍບອກສີ່ຫ້າເທື່ອແຫຼະ. ເອົ້າ ຂ້ອຍບອກແລ້ວບໍ່ຊະ? ບອກຢູ່ໃນຄລິບເດ້ ກໍໄດ້ຍິນນຳຫັ້ນແລ້ວ. ສະແດງວ່າລອຍຟັງບໍ່ຈັກ. ບໍ່ໄດ້ລອຍແລ້ວ ຫູໂປ່ງໂດ່ງ. ໂອ້ຍ ເວົ້າສຽງດັງປານນັ້ນເນາະ ຊິມາໃຫ້ລອຍໄດ້ໃດ. ຟັງແລ້ວນີ້ ແລ້ວລ້າງລົດລາວກໍຍັງໄດ້ຍິນ. ກໍຂຶ້ນໄປເໜືອມື້ນີ້ ເດີນທາງມື້ນີ້ນະ. ກໍຮູ້ພ້ອມກັນກັບ FC ນີ້ແຫຼ້ວ. ເຈົ້າກໍບໍ່ຖາມຂ້ອຍແດ່ບໍ່ວ່າເປັນໃດຂຶ້ນໄປເໜືອ ບໍ່ໜາວບໍ່ ຈັ່ງຊັ້ນຈັ່ງຊີ້ ກິນເຂົ້າກິນນ້ຳແຊບບໍ່ ເຮັດວຽກເຮັດງານແຕ່ລະມື້ນີ້ເມື່ອຍຢູ່ບໍ່ ເປັນຈັ່ງໃດ ອາກາດຢູ່ພຸ້ນກັບຢູ່ພີ້ມັນຄືກັນຢູ່ບໍ່ ກໍຖາມຂ້ອຍນີ້ກວ່າ. ເປັນຈັ່ງໃດ ຢູ່ເໜືອເພິ່ນ? ບໍ່ແລ້ວ ຄຽດແລ້ວ. ເພິ່ນແນ່ເນາະ. ບໍ່ຕ້ອງຖາມ ເຄຍ. ບໍ່ຖາມດອກ. ໂອ້ຍເນາະ ເອົາ ເອົາລະ ພໍດີວ່າມີຂ່າວດີສຳລັບທາງຮ້ານຄ້າເປີດໃໝ່ມື້ນີ້ກະເນາະ ພໍດີວ່າມີທາງເອື້ອຍໃຈດີ ເພິ່ນໄດ້ຮັບໄດ້ຊົມໃນຄລິບວ່າທາງເຮົາ ຫຼືທາງຮ້ານຄ້າ ທາງແມ່ນ້ອງເປວນີ້ບໍ່ມີຕູ້ແຊ່ ພີ່ນ້ອງເອີຍເນາະ. ມີແລ້ວບໍ່? ບໍ່ ມີແຕ່ຕູ້ໃຫຍ່ຫັ້ນລະ ມີແຕ່ຕູ້ແຊ່ແບບນ້ຳແຂງບໍ່ມີ. ຕູ້ແຊ່ແບບໃສ່ນ້ຳກ້ອນນ້ຳແຂງຫັ້ນເນາະ. ບໍ່ມີ. ຖືວ່າບໍ່ມີພີ່ນ້ອງ. ອັນນີ້ເຮົາຍັງຄິດໜັກຢູ່ໂຕນີ້ນີ້. ອັນນັ້ນແຫຼະຄືຈຸດຂາຍເລີຍແຫຼະໂຕນັ້ນ. ເພາະວ່າໃສ່ນ້ຳກ້ອນເນາະ. ແມ່ນ ໃສ່ນ້ຳກ້ອນໄດ້ ໃສ່ແຊ່ຂອງເດັກນ້ອຍມັກນ້ຳແຂງ. ພວກກະດົງກະແດມເນາະ. ແມ່ນ ຫຍັງຕ່າງໆ ວ່າລາຄານີ້ກໍສູງແດ່ຈັກໜ້ອຍນະພີ່ນ້ອງເນາະ. ອັນນີ້ບໍ່? ສະເຫຼີຍແລ້ວ ສະເຫຼີຍແລ້ວ ຮຽບຮ້ອຍເດີເນາະ. ເອົາ ກະຂອບມຸກຂອບໃຈທາງເອື້ອຍເພິ່ນນຳເນາະພີ່ນ້ອງເອີຍ ເພິ່ນຝາກເງິນມາ ເອົາມາໃໝ່ເລີຍນີ້ ຈຳນວນ 10 ລ້ານເນາະ 10 ລ້ານກີບ ຫຼືວ່າ 10 ລ້ານນ້ອຍໆ ເພິ່ນຝາກມາໃຫ້ ຫຼືວ່າເປັນຂອງຂວັນ ເປັນຂອງຂວັນປີໃໝ່ເດີ ຮ້ານຄ້າຮ້ານຂາຍກະໃຫ້ເຮັງໆປັງໆເດີ ວ່າຊັ້ນເນາະ. ທາງເອື້ອຍເພິ່ນ ຂອບຄຸນ ຝາກຄຳອວຍພອນມາໃຫ້ເນາະ ເນາະ ພີ່ນ້ອງເອີຍ. ທາງເອື້ອຍເພິ່ນກະ ທາງເອື້ອຍໃຈດີນຳ. ແມ່ນ ເພິ່ນຊ່ອຍ ເວົ້າຕອນນັ້ນອຸກໃຈຢູ່ແຫຼະ ໄດ້ຍິນຊີ້ກໍສະບາຍໃຈແລ້ວບາດ ເພາະວ່າຫຍັງ ມັນເນາະ ໜີ້ເຮົາຫຼາຍ ວ່າໜີ້ຄ່າຕິດປະຕູນີ້ກໍຍັງບໍ່ທັນໄດ້ຈ່າຍຢູ່ພີ່ນ້ອງ ຕິດປະຕູເລື່ອນນະ ແລ້ວກໍ ມີແຕ່ເຊັນໃບກ່ອນ ຄ່າຟືນຄ່າໄຟຕິດມື້ວານນີ້ກໍຍັງບໍ່ທັນໄດ້ຈ່າຍຢູ່ ລວມໝົດໄປເພາະປະມານເກືອບ 10 ປາຍລ້ານ 15 ລ້ານ 16 ລ້ານເນາະ. ໜັກເຕີບຢູ່ພີ່ນ້ອງເນາະ ກະມື້ນີ້ກໍຖືວ່າໄດ້ຮັບຂ່າວດີຈາກທາງເອື້ອຍເພິ່ນເນາະ ຖືວ່າຮັບສະໜັບສະໜູນທາງຮ້ານຄ້າ ໂອ້ຍເນາະ ເອົາ ອັນນີ້ມອບອັນນີ້ໃຫ້ເຈົ້າເດີ ດຽວຈົບຈາກນີ້ແລ້ວເຮົາກໍຊິໄປເບິ່ງຕູ້ອັນນີ້ພີ່ນ້ອງ ຊິໄດ້ຊື້ແກ່ມືເລີຍ ເພາະວ່າຊິໄດ້ເດີນທາງເນາະ ໄປເຮັດງານ. ຂອບຄຸນ ຂອບຄຸນທາງເອື້ອຍເດີເນາະ ທີ່ຊ່ອຍຊື້ເລື່ອງຕູ້ແຊ່ໃຫ້ພີ່ນ້ອງເອີຍ. ກໍຄືວ່າແຫຼະ ແມ່ນ້ອງເປວກໍຍັງກຸ້ມໃຈເລື່ອງນີ້ຢູ່ໃດ໋ ບໍ່ແມ່ນບໍ່ກຸ້ມໃຈນະພີ່ນ້ອງ ແບບເງິນບໍ່ມີ ເພາະວ່າເງິນອອກມາກໍມີແຕ່ແນວຈ່າຍນະພີ່ນ້ອງເອີຍ ແບບໜີ້ເຮົາກວາງໜາຢູ່ນະ ຊິວ່າບໍ່ມີໜີ້ ມີໜີ້ໃຫ້ພີ່ນ້ອງເອີຍ ຖ້າບໍ່ມີໜີ້ມີສິນກໍໂອເຄຢູ່. ໂດຍ. ມັນໂດດອອກມາມີແຕ່ໜີ້ ຖາມວ່າໜີ້ບິນຍັງຫຼາຍໃຫ້ພີ່ນ້ອງ ໜີ້ແມ່ນ້ອງເປວອະ. ເນາະ ເອົາ ກະອັນນັ້ນພີ່ນ້ອງ ຂອບມຸກຂອບໃຈທາງເອື້ອຍຫຼາຍໆເນາະ ເງິນຈຳນວນນີ້ກະຈະນຳໄປຊື້ຕູ້ແຊ່ ກະຖ້າເຫຼືອຈາກຫັ້ນເນາະ ທາງເອື້ອຍເພິ່ນວ່າໃຫ້ຊື້ເຄື່ອງຂອງເຂົ້າໄປໃນຮ້ານເບິດເລີຍວ່າຊັ້ນເນາະ. ໂອ້ຍ ສາທຸເດີ. ກະຂອບມຸກຂອບໃຈທາງເອື້ອຍຫຼາຍໆເດີເອື້ອຍເດີເນາະ. ຂໍໃຫ້ເອື້ອຍຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍ ສຸຂະພາບກໍຂໍໃຫ້ແຂງແຮງຕະຫຼອດປີ ແລະ ຕະຫຼອດໄປ ບຸນໃຫຍ່ເນາະ ດົນທັບໄດ້ເນາະ. ໂດຍ. ບຸນໃຫຍ່ດົນທັບແລ້ວເນາະ ຍາມເຮົາອຸກໃຈຫັ້ນນະ ອຸກໃຈຊິເອົາເງິນໂຕນີ້ໄປຊື້ນີ້ນັ້ນ ໂອ້ຍ ກໍຖືວ່າດົນທັບອີ່ຫຼີໃຫ້ພີ່ນ້ອງເອີຍນີ້ນະ. ໂດຍ. ກໍຄືວ່າຫຍັງ ເອົາຄວາມກຸ້ມໃຈເຮົາອອກໄປຫຼາຍເຕີບ. ໂລ່ງອົກເນາະ ໂລ່ງອົກແລ້ວເນາະ ໂລ່ງໃຈ ເພາະວ່າ ຫາຍໄປເລີຍ. ວ່າຫຍັງ ຕູ້ກໍຊິໄດ້ ເຄື່ອງກໍຊິໄດ້ຊື້ເຂົ້າອີກຫັ້ນນະພີ່ນ້ອງ ມັນກໍເຕີບໜຶ່ງແນ່ເນາະ. ໂດຍ. ເງິນ 10 ລ້ານຫາໃຊ້ໄດ້ແມ່ພີ່ນ້ອງເອີຍ ບໍ່ໄດ້ແມ່ນໜ້ອຍໆພຸ້ນເດ້. ອັນນັ້ນເນາະ ກໍຂອບມຸກຂອບໃຈທາງເອື້ອຍຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈ. ໂດຍ. ຖືວ່າເປັນລາງວັນຂອງຂວັນປີໃໝ່ເນາະ. ໂອ້ຍ ກໍຂອບມຸກຂອບໃຈອີກຫຼາຍ ອີກເທື່ອໜຶ່ງເນາະ ເອື້ອຍເດີເນາະ ພ້ອມຄອບຄົວ ທີ່ໄດ້ຕິດຕາມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ຈັ່ງໃດກໍດຽວເຮົາໄປເບິ່ງຕູ້ແຊ່ນຳກັນ ລໍ້ລົດ ແລ້ວກໍຊິໄດ້ເດີນທາງເຂົ້າເມືອບ້ານເນາະ ຊື້ເຄື່ອງຂອງ. ໂດຍ. ຂອບມຸກຂອບໃຈຫຼາຍໆເນາະ ຂໍຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ໄດ້ພີ່ນ້ອງ ຂໍຂອບໃຈພີ່ນ້ອງ FC ເຮົານຳກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ໂດຍ ເນາະ ທີ່ເປັນກຳລັງໃຈໃຫ້ຕະຫຼອດມາເນາະ. ຂໍໃຫ້ບຸນສິ່ງນີ້ໃຫ້ກັບໄປຫາເອື້ອຍຮ້ອຍພັນເທົ່າເດີເນາະ ແລະ ຂໍໃຫ້ເປັນຜູ້ຈົບຜູ້ງາມຕະຫຼອດໄປ ສາທຸ ສາທຸເນາະ. ອັນນັ້ນເອົາ ແລ້ວແຕ່ເຈົ້າລະບາດນີ້ ໃຊ້ຈ່າຍ ດຽວຂ້ອຍຊິຈີ້ກ້ອງນຳຫຼັງແລ້ວບາດນີ້. ພາສາເຮົາເນາະ ມີແຕ່ວ່າເດີນທາງ ທີ່ຈິງແມ່ນ້ອງເປວກໍບໍ່ໄດ້ເຄີຍຮູ້ຈັກກັບເອື້ອຍເພິ່ນແດ່ນະ ເອື້ອຍເພິ່ນກໍຍັງຊ່ອຍຈົນຮອດ 10 ລ້ານເລີຍພີ່ນ້ອງເອີຍ. ບໍ່ເຄີຍເຫັນໜ້າຊ້ຳ ຂ້ອຍເຄີຍເຫັນຢູ່ບໍ່? ບໍ່ເຄີຍເຫັນເນາະ ແຕ່ວ່າທາງເອື້ອຍເພິ່ນວ່າຊິເດີນທາງປີໜ້າ ວ່າຊິມາບ້ານ ເອື້ອຍເພິ່ນຢູ່ ຄົນຢູ່ສະຫວັນນີ້ແຫຼະ ຢູ່ເຂດແຖວເລີນຍຸນວ່າຊັ້ນພີ່ນ້ອງ. ວ່າຊິ ບາງເທື່ອອາດຈະໄດ້ມາຢ້ຽມຢາມ ຫຼືວ່າຈະໄປຢ້ຽມຢາມທາງອາເຈືອງ ທາງນ້ອງຮັງກໍເປັນໄປໄດ້ເນາະ ເພາະເອື້ອຍເພິ່ນສົມທົບຊ່ອຍບ້ານເຮືອນຊານທາງເຈືອງນ້ອງຮັງເນາະ. ເອົາ ແລ້ວກໍຂອບຂອບໃຈທາງເອື້ອຍອ້າຍໃຈດີເນາະ ຫຼາຍໆທ່ານທີ່ຊ່ອຍທີ່ຜ່ານມາເນາະ ພີ່ນ້ອງເນາະ ທັງຮ້ານຄ້າຮ້ານຂາຍເຮົາ ມື້ນີ້ເຮົາໄດ້ໂຍກຍ້າຍມາປັກຫຼັກປັກຖານຢູ່ໃນບ້ານເຮືອນຊານເປັນຂອງຕົວເອງ ກະຖືວ່າເປັນຜົນດີໜຶ່ງ ກໍຄືເວລາເຮົາຢູ່ເຮືອນຊານນະ ວຽກງານໃນຄອບໃນຄົວເຮົາກໍຊິໄດ້ເຮັດ. ໂດຍ ແຕ່ວ່າທາງເປີດຢູ່ທາງໃນບັດ ໄປມາບັດມັນຍາກບາດນີ້ນະພີ່ນ້ອງ ບໍ່ມີເວລາດູແລ ແລ້ວກໍເປີດຮ້ານມັນກໍຢາກສວຍແດ່ຈັກໜ້ອຍເນາະ. ເອົາ ວ່າຮ້ານຄ້າຮ້ານຂາຍນີ້ກໍຈະຄ້ຳຊູຄອບຄົວທາງລູກຫຼານເນາະ ແລະກໍຂໍໃຫ້ສິ່ງສັກສິດ ຫຼືວ່າທາງຜູ້ໃຫຍ່ໃຈບຸນເນາະ ໂດຍ ຫຼາຍຄົນ ທາງພີ່ນ້ອງ FC ທີ່ຕິດຕາມເນາະ ແລ້ວກໍຄອຍສະໜັບສະໜູນຫຼາຍໆເດີ ທາງແມ່ນ້ອງເປວເນາະ ຫຼາຍທ່ານທີ່ໄດ້ມາສະໜັບສະໜູນກໍ ໂດຍ ຂອບຄຸນຫຼາຍໆ. ນະ ດຽວມອບໜ້າທີ່ນີ້ໃຫ້ທາງແມ່ນ້ອງເປວເພິ່ນເປີດຮ້ານຄ້າຮ້ານຂາຍ ພີ່ນ້ອງມີຫຍັງເພີ່ມເຕີມໃຫ້ລາວ ອັນເພີ່ມເຕີມຈັ່ງໃດໃຫ້ທາງແມ່ນ້ອງເປວອັບເດດເນາະ ການຄ້າການຂາຍຢູ່ເຮືອນຊານເຮົາເອງ ມັນກໍງ່າຍ. ລູກຄ້າເຂົ້າວານນີ້ກໍຄືວ່າຂອງຂາດຫຼາຍເນາະ. ໂດຍ ເພາະວ່າຍັງຂາດຫຼາຍເນາະ. ແມ່ນ ຍັງຂາດຫຼາຍ. ຂະໜາດໄຂ່ໄກ່ກິນຍັງບໍ່ມີ. ເມື່ອຄືນນີ້ນັ່ງຢູ່ເຮືອນບ່າວບຸນສາລະວັນ ທີມງານນຳກັນໝົດປະມານ 15 ຄົນ ເອົາ 15 ຄົນນັ່ງຕົ້ມໝີ່ປະມານແກັດໜຶ່ງພີ່ນ້ອງ 30 ຫໍ່. ປາດໂທ້ ເບິດເລີຍ ເບິດເລີຍ. ວ່ານານໆທີພໍ້ກັນເນາະ ເພາະວ່າທາງບ່າວບຸນບ້ານປ່ານີ້ມີລາງວັນມອບໃຫ້ທາງທີມງານແດ່ມື້ຄືນນີ້ເນາະ ຈາກເອື້ອຍສິງພີ່ນ້ອງເນາະ. ເອົາ ບໍ່ເຊັ່ນກໍຖືໂອກາດນີ້ກໍຂໍຂອບໃຈທາງເອື້ອຍສິງອີກຮອບໜຶ່ງເນາະ. ເອື້ອຍສິງບໍ່? ສິງປະທຳມະວົງນີ້ແຫຼະພີ່ນ້ອງເອີຍເນາະ. ທາງບ່າວບຸນມອບໃຫ້ມື້ຄືນນີ້ເປັນລາງວັນເນາະ ເພິ່ນວ່າໃຫ້ເປັນລາງວັນຊື້ ໃຫ້ຊື້ກັບເຂົ້າກັບນ້ຳ ແຕ່ວ່າໃຫ້ກິນນຳກັນ ແຕ່ວ່າທີມງານຢ້ານບໍ່ພົບບໍ່ເຈີກັນ ເພາະວຽກງານມັນກະໄປຫຼາຍໝ່ອງຫຼາຍບ່ອນຫັ້ນນະພີ່ນ້ອງ. ມີແຕ່ວ່າມອບລາງວັນແລ້ວກະແລ້ວແຕ່ເຮົາຊິຈັດແຈງກິນເອງເນາະ ຄ່າຫ້ອງຄ່າເຊົ່າ ກໍຊິເດີນທາງແດ່ມື້ນີ້ກະພີ່ນ້ອງເນາະ. ຂໍຂອບໃຈເອື້ອຍຫຼາຍໆເດີ ເອື້ອຍເດີເນາະ. ສາທຸພີ່ນ້ອງ. ໄປ ຫັ້ນແຫຼະເນາະ ລາພີ່ລານ້ອງໄປກ່ອນເນາະ. ເອົາ ໂອ້ຍ ບາຍບາຍພີ່ນ້ອງ ສະບາຍດີເດີ ສະບາຍດີເດີ.